ທຸກຄົນ ປະເທດໄທເກີນໄປແລ້ວທຸກຄົນຄະ. ເມື່ອລ່າສຸດເນາະ ຄົນລະເຄິ່ງພລັສ ທີ່ວ່າໃຊ້ຈ່າຍກັນຢ່າງລົ້ນຫຼາມ ປັດຈຸບັນນະ ເຂົາບອກວ່າຈະລໍເຟສ 2 ຈະລໍຄົນທີ່ຕົກຫຼົ່ນ ຊ້ຳບໍ່ໜຳຈະໃຫ້ອີກຄົນລະ 4000 ຄົນທີ່ຍັງທັນໄດ້ຄົນລະເຄິ່ງເນາະ ສ່ວນຄົນທີ່ໄດ້ແລ້ວກະບອກວ່າຈະໄດ້ເພີ່ມອີກ 2000 ໂອ້ໂຫ. ສະບາຍດີ ສະຫວັດດີຄ່ະ ພີ່ໆ FC ທຸກໆທ່ານ ມື້ນີ້ມາພົບມາພໍ້ກັບອອນເຊັ່ນເກົ່າເຊັ່ນເຄີຍແລ້ວຄ່ະ ທຸກຄົນຄະ. ເຫັນແລ້ວກະປາບປຶ້ມໃຈແທນຄົນໄທເນາະ ຍິນດີກັບຄົນໄທນຳຫຼາຍໆເດີເນາະ. ເລື່ອງລາວນີ້ເນາະ ກະເປັນເລື່ອງລາວຄົນລະເຄິ່ງເນາະ ຊຶ່ງອອນກະຄືໄດ້ໃຊ້ຊີວິດຢູ່ໃນປະເທດໄທແລ້ວ ເຮົາເຫັນຫຼາຍໆຢ່າງ ສະຫວັດດີການຫຼາຍໆຢ່າງຂອງຄົນໄທ. ອອນນະ ໃນຖານະຄົນລາວ ອອນຍິ່ງໄດ້ຢູ່ ຍິ່ງໄດ້ຮູ້ຫຼາຍໆຢ່າງວ່າ ປະຊາຊົນຄົນໄທເຂົາໄດ້ຮັບຈາກລັດຖະບານໄທເນາະ ກະພື້ນແຜ່ນດິນໄທມາກໆເລີຍເນາະ ໄດ້ສິດທິຕ່າງໆ ສິດທິນັ້ນສິດທິນີ້ ຄືອອນເຫັນແລ້ວ ໂອ້ໂຫ ອອນວ່າບໍ່ໜ້າເຊື່ອເລີຍວ່າ ປະເທດໄທຊິໄດ້ຈາກແບບຄວາມຈະເລີນເນາະ ບໍ່ວ່າຈະເປັນທາງການ ເຂົາໃຫ້ປະຊາຊົນຂອງເຂົາມີແຕ່ໄດ້ກັບໄດ້ເນາະ. ແບບເຫັນແລ້ວກະແບບປາບປຶ້ມໃຈແທນເນາະ ຊຶ່ງແຕກຕ່າງກັບບ້ານເຮົາອີ່ຫຼີນະທຸກຄົນຄະ. ເວົ້າຫຼາຍກະບໍ່ຢາກເວົ້ານະ ດຽວຊິວ່າໄປດູຖູກບ້ານເຈົ້າຂອງເນາະ ກະຄືບ້ານເຈົ້າຂອງບໍ່ເຄີຍໄດ້ນັ້ນເອງນະທຸກຄົນ. ອີ່ຫຍັງ ເຫັນຫຍັງ ເຫັນຫຍັງກະມີແຕ່ວ່າຕົກໃຈຫັ້ນແຫຼະນະທຸກຄົນ. ເມື່ອລ່າສຸດເນາະ ໂຄງການຄົນລະເຄິ່ງພລັສເຟສ 2 ມາແນ່ນອນ ໃຊ້ຈ່າຍເດືອນມົກກະລາຄົມ 2569 ຄາດວ່າລົງທະບຽນເດືອນທັນວາຄົມ 2568 ຄາດວ່າເລີ່ມໃຊ້ຈ່າຍເດືອນມົກກະລາຄົມ 2569 ກຸ່ມເຟສ 1 ກຸ່ມເຟສ 1 ທີ່ໃຊ້ຈ່າຍຢູ່ປັດຈຸບັນເນາະ ລົງທະບຽນຮັບສິດຕໍ່ ຮັບອີກ 2000 ບາດ. ໂຫ ເມື່ອລ່າສຸດອອນວ່າອອນເຫັນເອື້ອຍຄົນໃນໂຮງງານຮັບ 2000 ນີ້ ອອນກະຍັງວ່າດີໃຈແທນ ອັນນີ້ຈະໄດ້ຮັບອີກ 2000 ໂຫ ເກີນໄປແລ້ວ ຈະໄດ້ ເວົ້າງ່າຍຄືຈະໃຫ້ອີກຄົນລະ 4000 ເນາະ. ກຸ່ມເຟສ 2 ທີ່ພາດເຟສ 1 ກຸ່ມຕົກຫຼົ່ນລົງທະບຽນຮັບສິດໄດ້ 4000 ຕອນນີ້ຢູ່ລະຫວ່າງການອອກແບບ ແລະ ພິຈາລະນາສະເໜີກັບທາງລັດຖະບານ ຍັງໄມ່ໄດ້ຂໍ້ສະຫຼຸບ. ອໍ ກະຄືຕ້ອງລໍກ່ອນເນາະ ແລະກະຄືເຂົາວ່າຕ້ອງລໍ ກະຕ້ອງຖ້າເບິ່ງກັນຕໍ່ໄປເນາະ ວ່າຈະເປັນຈັ່ງໃດ. ແຕ່ສິ່ງໜຶ່ງທີ່ອອນນະເນາະ ອອນໃນຖານະອອນກະຍັງລຸ້ນຕາມເຂົາໄດ໋ທຸກຄົນເນາະ ເພາະວ່າ ນະ ປັດຈຸບັນນີ້ເນາະ ອອນໄປຮ້ານຄ້າຮ້ານຂາຍເນາະ ເຂົາຕິດປ້າຍຄົນລະເຄິ່ງພລັສ ຮ້ານນີ້ເຂົ້າຮ່ວມຄົນລະເຄິ່ງພລັສ ແລ້ວຫຼາຍໆຮ້ານນະ ບໍ່ວ່າຈະເປັນຮ້ານຄ້າຮ້ານຂາຍທີ່ເຄີຍງຽບເຫງົາມາກ່ອນນະທຸກຄົນ ປັດຈຸບັນນີ້ ໂອ້ໂຫ ອອນໄປຊື້ລົດດີກັບແນວທາຜິວນີ້ແຫຼະທຸກຄົນເນາະ ອອນກະເຂົ້າໄປເນາະ ໂອ້ໂຫ ຄົນເຕັມຈ້າທຸກຄົນ ຄົນເຕັມເນາະ ແບບວ່າອາດຈະມີເດັກນ້ອຍເນາະ ແລ້ວກະພໍ່ແມ່ພາກັນຖືຕະກ້າຊື້ຂະໜົມຫັ້ນຊື້ນີ້ ໂອ້ຍ ອອນເຫັນແລ້ວກະດີໃຈແທນເນາະ ເພາະວ່າເຂົາກະໃນຖານະຄົນໄທເນາະ ເຂົາກະໄດ້ໃຊ້ຄົນລະເຄິ່ງເນາະ ເພາະວ່າ ແລ້ວກະຮ້ານນັ້ນເຂົາກະເຂົ້າຮ່ວມຄົນລະເຄິ່ງພ້ອມເນາະ. ອອນເຫັນແລ້ວກະ ພໍ່ເອົາອັນນີ້ໄໝ ພໍ່ເອົາອັນນີ້ໄໝ ແມ່ ໜູຢາກໄດ້ອັນນີ້ ຄືເຮັດໃຫ້ແບບຫຼາຍໆຄອບຄົວຄຶກຄື້ນເນາະ ແລ້ວກະຮ້ານຄ້າຮ້ານຂາຍຄຶກຄື້ນ. ອອນເຫັນ ໂອ້ໂຫ ຈົນຈະບໍ່ມີທາງຍ່າງນະທຸກຄົນຄະ ຮ້ານຄ້າໃກ້ໆຫ້ອງອອນທີ່ອອນໄປຊື້ເນາະ ຈົນຈະບໍ່ມີທາງຍ່າງ ເພາະວ່າມັນ ເວົ້າງ່າຍຄືຢູ່ໃນຄອນໂດຫັ້ນນະເນາະ ເຂົາກະພາກັນພາລູກພາເຕົ້າມາຊື້ຂະໜົມ ເພາະວ່າຂະໜົມມັນກະມີຫຼາຍໆແບບໃຫ້ເລືອກເນາະທຸກຄົນ. ຂະໜາດຄົນລະເຄິ່ງເຟສ 1 ໄດ໋ນີ້ ເຟສ 2 ຈະຊິສ່ຳໃດ ຄືຊິຄຶກຄື້ນດີເນາະ. ຄວາມຄິດເຂົາ ເອີ້ນວ່າຈັ່ງໃດດີ ອອນເຂົ້າໃຈເລີຍວ່າຄວາມຄິດແບບຄົນທີ່ວ່າ ຄືຊ່ວງແລກໆ ອອນເຂົ້າໃຈວ່າ ຕອນ 2-3 ປີກ່ອນນັ້ນ ເຂົາກະອີກລັດຖະບານໜຶ່ງເນາະ ທີ່ວ່າໃຊ້ຄົນລະເຄິ່ງພລັສນະ ຄືອອນກະໄດ້ໄປໃຊ້ ຄືອອນບອກແຫຼະ ອອນກະໄດ້ໄປກິນເນາະ ນຳພີ່ສະໃພ້ ເພາະວ່າພີ່ສະໃພ້ເພິ່ນມີຄົນລະເຄິ່ງຫັ້ນນະ ອອນກະໄດ້ໄປກິນໝູກະທະນຳເພິ່ນ ແລະເຫັນເພິ່ນຈ່າຍເຄິ່ງໜຶ່ງ ອີກເຄິ່ງໜຶ່ງກະລັດຊ່ວຍຈ່າຍ. ໂອ້ໂຫ ອອນວ່າຈະແມ່ນແບບດີເນາະ ແບບນີ້ເນາະ ອອນວ່າໄດ້ຈ່າຍແຄ່ສ່ຳນີ້ກະໄດ້ກິນເຕັມທີ່ແລ້ວ. ພໍມາເຫັນທາງນີ້ ໂອ້ໂຫ ເຂົາຄືອອນຣີວິວມື້ນັ້ນແຫຼະທຸກຄົນຄະ ອອນຣີວິວມື້ນັ້ນ ຣີວິວແບບຊື້ຂອງບັກຫຼາຍເບິດໜ້ອຍດຽວນະ. ແລ້ວກະຄືເຂົາເຮັດໃຫ້ປະຊາຊົນເຂົາ ເອີ້ນວ່າຈັ່ງໃດດີ ເອີ້ນວ່າໄດ້ຮັບ ເຂົາເອີ້ນຊິວ່າໄດ້ຮັບສິດທິຕ່າງໆເນາະ ສຳລັບຄົນໄທເນາະທຸກຄົນ. ໄດ້ຮັບສິດທິມາກມາຍເລີຍ ເປັນປະຊາຊົນຄົນໄທເນາະ ໄດ້ຮັບຫຼາຍ. ແຕ່ສິ່ງແນ່ໆ ອອນກະບໍ່ແນ່ໃຈດອກວ່າເຂົາໄດ້ຮັບອີ່ຫຍັງແນ່ເນາະ ແຕ່ຄວາມທີ່ເຮົາເປັນ ອັນນີ້ຄືກັນເນາະ ເຮົາໄດ້ ສຳຜັດເຂົາກໍ ເຂົາດີໃຈເນາະ ເຂົາທັງດີໃຈ ບາງຄົນບໍ່ວ່າໄປຊື້ຂະໜົມຂະໜົມ ຫຼືວ່າເປັນຄອບຄົວທີ່ເຂົາ ເຂົາກໍພາກັນລູກເຕົ້າໄປຊື້ຂອງເຄື່ອງຊອກເຄື່ອງໃຊ້ ແລ້ວກໍເງິນອີ່ຫຍັງອີກແດ່ ເງິນອີ່ຫຍັງນະ ທີ່ວ່າເຂົາໃຫ້ເປັນເງິນຂອງສະຫວັດດີການອີ່ຫຍັງສັກຢ່າງນີ້ແຫຼະ ທີ່ວ່າເຕີມເງິນເຂົ້າເລີຍນະ ອອນກໍບໍ່ແນ່ໃຈ. ຄືເວົ້າເລີຍທຸກຄົນເນາະ ກໍເຂົ້າໃຈຢູ່ວ່າປະຊາຊົນຄົນໄທເນາະ ເຂົາໄດ້ເສຍພາສີເນາະ ສ່ວນເຮົາຖາມວ່າໄດ້ເສຍບໍ່ ກໍໄດ້ເສຍສ່ວນໜ້ອຍເນາະ ແຕ່ວ່າຄົນໄທນະ ເຂົາໄດ້ເສຍສ່ວນຫຼາຍ ກໍເປັນຜົນດີນະ ທີ່ເຮົາໄດ້ມາຢູ່ ແລະ ເຮົາກໍໄດ້ເຫັນຫຼາຍໆຢ່າງເນາະ ຄືເວົ້າງ່າຍເປີດໂລກໃຫ້ຊາວລາວໄດ້ຮັບຮູ້ເລີຍວ່າ ແຕ່ລະສິ່ງແຕ່ລະຢ່າງ ແລະກະພາສີທີ່ຄົນໄທເຂົາເສຍໄປ ລັດຖະບານເພິ່ນຈະຄືນມາໃຫ້ສ່ວນແບບນີ້ນີ້ເອງເນາະ ສ່ວນທີ່ວ່າເງິນອີ່ຫຍັງ ເງິນອີ່ຫຍັງນາ ສັກຢ່າງນີ້ ທີ່ວ່າລາວຊະນະ ບາງຄົນກໍມາຄອມເມັນບອກອອນວ່າ ເອີຍ ພີ່ໄດ້ເດີອອນ 2400 ຍິນດີນຳເດີ ຈາກພີ່ໆ FC ເນາະ ບາງຄົນກໍວ່າ ພີ່ນະບໍ່ໄດ້ຄົນລະເຄິ່ງເນາະ ແຕ່ພີ່ໄດ້ອີ່ຫຍັງນາ ບັດສະຫວັດດີການ ເຂົາບອກວ່າບັດສະຫວັດດີການນີ້ຄືໃຊ້ຢູ່ໃນລວມ ຄືບໍ່ຕ້ອງຖ້າ ເຂົາໄດ້ 2000 ເລີຍ ເຂົາວ່າ ໂອ້ໂຫ ມື້ ຄືອອນເຫັນຫຼາຍໆລ້ານແລ້ວກໍ ໂອ້ ດີໃຈແທນອີ່ຫຼີນະທຸກຄົນ ແລະກະເຂົ້າໃຈເລີຍເນາະວ່າເປັນປະຊາຊົນຄົນໄທບໍ່ໄດ້ວ່າຊິງ່າຍໃດ ກະຫຼາຍໆຢ່າງເນາະ ທີ່ວ່າມີຄວາມຮູ້ຫຼາຍ ແລ້ວກໍໄດ້ເສຍພາສີຫັ້ນ ເສຍພາສີນີ້ ບໍ່ວ່າລາຍໄດ້ເຈົ້າເທົ່ານັ້ນເທົ່ານີ້ ເຈົ້າກໍຕ້ອງເສຍເທົ່ານັ້ນເທົ່ານີ້ ແລ້ວພາສີທີ່ເຈົ້າເສຍໄປເນາະ ເຈົ້າກໍໄດ້ຮັບຄືນມາ ກາຍເປັນແບບນີ້ນີ້ເອງ ໂອ້ໂຫ ເຂົ້າໃຈເລີຍວ່າ ໂຫ ຄົນໄທເນາະ ເຂົາເປັນຈັ່ງໃດ ບາງຄົນກໍເສຍພາສີຕັ້ງຫຼາຍ ອີ່ຫຍັງປະມານນີ້ ເຂົາຫຼາຍໆຢ່າງເນາະ ກໍເຂົ້າໃຈເລີຍວ່າຄົນໄທເຂົາເສຍພາສີຫຼາຍ ສ່ວນຄົນລາວທີ່ວ່າບໍ່ໄດ້ກໍບໍ່ໄດ້ ກໍມີຢູ່ທຸກຄົນຄ່ະ ມີຢູ່ຄົນເສຍພາສີ ແຕ່ຄືເວົ້າງ່າຍ ຄືອອນກໍບໍ່ໄດ້ຮຽນຈົບສູງເນາະ ແລ້ວກໍບໍ່ໄດ້ມີຄວາມຮູ້ມາກມາຍເນາະ ກ່ຽວກັບອັນນັ້ນໂຕເອງເນາະທຸກຄົນ ແຕ່ພໍເຮົາມາໃຊ້ຊີວິດໄປ ເຮົາກໍໄດ້ຮັບຮູ້ເລື່ອງລາວຂອງປະຊາຊົນຄົນໄທ ແລ້ວກໍຮັບຮູ້ເລື່ອງລາວການໃຊ້ຊີວິດ ແລ້ວກໍການເສຍພາສີ ແລ້ວກໍການໄດ້ຮັບມາຄືນ ສ່ວນນັ້ນກໍເໝືອນຄົນລະເຄິ່ງພາດ ຄົນລະເຄິ່ງພາດ ເຟສ 1 ເຟສ 2 ອີ່ຫຍັງປະມານນີ້ ແລ້ວກໍທີ່ຜ່ານມາກໍເໝືອນທີ່ອອນເຫັນວ່າ ໄດ້ຮັບເງິນໝື່ນ ອີ່ຫຍັງປະມານນີ້ ໄດ້ຫຼາຍໆຢ່າງເນາະ ຄືເວົ້າງ່າຍຄືເປັນປະຊາຊົນຄົນໄທກະມີແຕ່ໄດ້ກັບໄດ້ ແຕ່ຖາມວ່າມີເສຍບໍ່ ກະມີເນາະ ແຕ່ວ່າມີແບບເປັນສ່ວນໜຶ່ງນັ້ນເອງເນາະ ບາງຄົນໄດ້ເສຍພາສີກະໄດ້ 2400 ຄົນທີ່ບໍ່ໄດ້ເສຍພາສີກະໄດ້ 2000 ສ່ວນຄົນທີ່ບໍ່ໄດ້ມີໂທລະສັບກະບໍ່ໄດ້ເນາະ ຢ່າງເປັນ ເໝືອນເປັນຄົນບັດຄົນຈົນບໍ່ ຫຼືອີ່ຫຍັງກະບໍ່ແນ່ໃຈເນາະ ເພາະວ່າປູ່ຍ່ານ້ອຍເນາະ ຍ່ານ້ອຍ ແລ້ວກໍປູ່ເນາະ ທີ່ວ່າເຂົາໄມ່ມີ ເຂົາກໍໄມ່ໄດ້ ອອນນະ ໄດ້ໂທຖາມເຂົາເນາະວ່າໄດ້ບໍ່ ໂອ້ຍ ຍາຍບໍ່ໄດ້ດອກ ລາວວ່າ ຍາຍບໍ່ມີໂທລະສັບ ອອນວ່າ ກໍເລີຍໄດ້ຈັ່ງໃດ ໄດ້ ເຂົາເອີ້ນວ່າ ເຂົາເອີ້ນຫຍັງ ເປັນບັດຄົນຈົນ ທຸກຄົນເນາະ ເພິ່ນໄດ້ທາງນັ້ນເນາະ ເພິ່ນໄດ້ບັດຄົນຈົນ ແລ້ວກະອາຍຸເພິ່ນ ເພິ່ນກໍໄດ້ມີເງິນເດືອນພ້ອມນະທຸກຄົນ ແຕ່ບໍ່ຮູ້ວ່າເງິນເດືອນເທົ່າໃດເນາະ ແຕ່ເພິ່ນວ່າເພິ່ນໄດ້ເນາະ ເພິ່ນໄດ້ທາງນີ້ມາກກວ່າ ເພິ່ນວ່າ ອອນວ່າດີແລ້ວ ບໍ່ໄດ້ທາງນີ້ເນາະ ກະຫຼາຍໆຢ່າງເລີຍນະທຸກຄົນຄ່ະ ໂອເຄເນາະ ຈາກພີ່ໆ FC ພີ່ໆ FC ໄດ້ໃຊ້ຄົນລະເຄິ່ງ ກະສະແດງຄວາມດີໃຈນຳເດີຈ້າ ແລ້ວກະລໍຕໍ່ໄປເນາະວ່າທາງລັດເພິ່ນຈະມາເຟສ 2 ບໍ່ເນາະ ຖ້າຄົນລະເຄິ່ງພາດມາເຟສ 2 ກໍຄືຈະໄດ້ຄົນລະ 4000 ໂອ້ໂຫ ຍອມຮັບເລີຍເນາະ ຄົນລະ 4000 ອັນນີ້ຂະໜາດຄົນລະ 2000 ອອນກໍຍັງຄິດວ່າມັນຫຼາຍແລ້ວເນາະ ອັນນີ້ຈະໄດ້ອີກເພີ່ມ 2000 ກະຕ້ອງ ກະບໍ່ແນ່ນອນເນາະ ຖ້າເບິ່ງກັນຕໍ່ໄປນະທຸກຄົນຄ່ະ ກະທີ່ແນ່ໆກະສະແດງຄວາມດີໃຈນຳເດີຈ້າ ພີ່ໆຄົນໄທຫຼາຍໆທີ່ໄດ້ໃຊ້ຄົນລະເຄິ່ງເນາະ ກໍສະແດງຄວາມດີໃຈນຳ ຍິນດີນຳເດີຈ້າເນາະ ໃນຖານະຄົນລາວເນາະ ເຫັນແລ້ວກະຍິ້ມ ເຫັນແມ່ຄ້າຊາວຂາຍ ແລ້ວກະຄົນໃຊ້ຈ່າຍຍິ້ມແຍ້ມແຈ່ມໃສ ອອນເອງກະດີໃຈນຳເຂົາຫຼາຍ ແຕ່ບໍ່ໄດ້ຈົ່ມ ໂອ້ຍ ມື້ນີ້ຂາຍບໍ່ດີ ມື້ນີ້ງຽບເນາະ ແຕ່ດຽວນີ້ ໂອ້ຍ ຄຶກຄື້ນ ໄປທາງໃດກະພໍ່ຄ້າຊາວຂາຍແບບມືບໍ່ໄດ້ວ່າງ ຄົນລະເຄິ່ງນະ ຄົນລະເຄິ່ງ ເຂົາແບບແຊວໆຢູ່ເນາະທຸກຄົນຄ່ະ ໂອເຄຈ້າເນາະ ຄລິບນີ້ອອນເອງກໍຕ້ອງຂໍຕົວລາໄປພຽງເທົ່ານີ້ເດີຈ້າ ຂໍຂອບຄຸນພີ່ໆ FC ທຸກໆທ່ານທີ່ຮັບຊົມຮັບຟັງ ແລະ ເປັນກຳລັງໃຈໃຫ້ຈ້າ ພີ່ໆ FC ມີຄວາມຄິດເຫັນຈັ່ງໃດກັນແດ່ ກໍຢ່າລືມຄອມເມັນມາພູດຄຸຍກັນເດີຈ້າ ສຳລັບຄລິບນີ້ໄປລະຄ່ະ ສະຫວັດດີຄ່ະ ບາຍບາຍ.